ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ. ມາພົບມາພໍ້ກັນຕອນແລງພີ່ນ້ອງເນາະ. ກະມາບ້ານນ້ອງສາລີພີ່ນ້ອງເອີຍເນາະ. ກະມາກັບທີມງານ ບ່າວຕຽງທອງ ບ່າວອານຸງພີ່ນ້ອງເນາະ. ກະມາອັບເດດເບິ່ງຄືເກົ່າພີ່ນ້ອງເອີຍ. ກະວ່າທາງທີມງານຊ່າງເຮົາເຮັດໄປຮອດໃສແລ້ວ ແລ້ວກະຍັງຂາດເຫຼືອຫຍັງພີ່ນ້ອງເນາະ. ກະຊິຖາມທາງອ້າຍແດງຈັ່ງໃດ ແລ້ວກະຊິໄປອັບເດດເບິ່ງວ່າທາງທີມງານຊ່າງເຮົານີ້ເຮັດຫຍັງແດ່ເນາະ ແລ້ວກະໄດ້ເຮັດຫຍັງແດ່ ທີ່ແລ້ວຫຍັງແດ່ ທີ່ຍັງຫຍັງແດ່ພີ່ນ້ອງເອີຍເນາະ. ສຳລັບການມຸງນີ້ແມ່ນລຽບຮ້ອຍແລ້ວ. ການມຸງເຮືອນຂອງນ້ອງສາລີແມ່ນລຽບຮ້ອຍເບິດແລ້ວພີ່ນ້ອງ. ແລ້ວທາງໜ້າທາງຫຼັງສຳເລັດພີ່ນ້ອງເອີຍເນາະ. ໂອເຄ ດຽວຊິໄປຫາທາງອ້າຍຊ່າງເລີຍ ເພິ່ນເຮັດອີ່ຫຍັງແດ່ພີ່ນ້ອງເນາະ. ໂອ້ ສະບາຍດີເດີອ້າຍແດງເດີ. ອ້າວ ສະບາຍດີ. ເຮັດຫຍັງເດ້? ໃສ່ນັອດຂຶ້ນເສົາ. ອໍ ນັອດ ເອີ້ນວ່ານັອດຫຍັງນີ້? ນັອດຈັບຄາງ. ນັອດຈັບຄາງເນາະ. ແມ່ນ. ຕອນນັ້ນບໍ່ທັນໄດ້ໃສ່ເນາະ. ແມ່ນ ເພາະວ່າ ວ່າອ້າຍນົງຫາກະຊື້ມາມື້ນີ້. ແມ່ນ. ເນາະ ພີ່ນ້ອງເອີຍ. ໂອ້ ມື້ນີ້ກໍ ໂອເຄ ມີແຕ່ວ່າຊິອັບເດດເບິ່ງທາງຊ່າງລາມກ່ອນ ແລ້ວຈັກໜ້ອຍຊິຖາມລາຍລະອຽດນຳຊ່າງແດງເນາະ. ສະບາຍດີເດີຊ່າງລາມເດີ. ສະບາຍດີ. ໂດຍ ເຮັດຫຍັງ? ໃສ່ນັອດ ໃສ່ນັອດ. ໂອ້ ກໍຄືແບ່ງວຽກພີ່ນ້ອງເນາະ. ກໍມີທັງຊ່າງລາມ ແລ້ວກໍອ້າຍຊ່າງແດງພີ່ນ້ອງເອີຍ. ຊ່າງ ເອົາຂຶ້ນຕຶກຂຶ້ນເລີຍບໍ່? ໂດຍ. ລະວັງເດີ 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 ຫັ້ນ ຕົກແລ້ວ ຊິຖືກອ້າຍແດງ. ລະວັງເດີ ລະວັງນະ. ກໍຢູ່ໃນຂັ້ນຕອນການໃສ່ນັອດ ເພາະວ່າມຸງອີ່ຫຍັງກໍລຽບຮ້ອຍແລ້ວນະ. ແຕ່ວ່າບໍ່ຮູ້ວ່າມີອັນຂາດເຫຼືອຫຍັງແດ່ ດຽວຈັກໜ້ອຍຊິຖາມທາງອ້າຍຊ່າງແດງເພິ່ນເນາະ. ແຕ່ໃສ່ແບບນັ້ນໄດ້ແລ້ວເລີຍບໍ່? ບໍ່ຫັນບໍ່? ຍັງຫັນອີກ. ຍັງຫັນອີກບໍ່? ຄິດວ່າໃສ່ແບບນັ້ນໄດ້ແລ້ວເລີຍເນາະ. ແຈມາ ແຈມາ. ອໍ ອ້າຍປ້ອນເດ້? ແມ່ນ ອ້າຍປ້ອນມາເອົາກຸນແຈ. ໂອ້ ມາເອົາກະແຈນີ້ລະບໍ່? ບໍ່ມີສອງອັນ. ອໍ ເນາະ. ໂອ້ ສ່ຽວແທ້ ບາດສ່ຽວແທ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ. ຍາກ ຍາກ. ບາດສ່ຽວແທ້ພີ່ນ້ອງເອີຍ. ນີ້ ໂອ້ ຂະໜາດເນາະ ລຽບຮ້ອຍພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ປູພື້ນກະໄດ້ຢ່າງໜ້ອຍເຄິ່ງໜຶ່ງແລ້ວເດີ. ເບິດແລ້ວບໍ່ແປ້ນປູນີ້? ເບິດແລ້ວແປ້ນໃຫຍ່. ແປ້ນໜ້ານ້ອຍ. ແປ້ນພຸ້ນບໍ່ເນາະ? ແມ່ນ. ຍັງແຕ່ແປ້ນໜ້ານ້ອຍພີ່ນ້ອງເອີຍ. ວ່າສຳລັບແປ້ນໃຫຍ່ນີ້ມັນເບິດແລ້ວ ທາງອ້າຍແດງເພິ່ນວ່າເນາະ. ອໍ ເຈາະຮູ. ທາງນີ້ຍັງບໍ່ທັນໄດ້ເຈາະ. ຍັງ ຍັງ. ທັງຕອກຕະປູ ທັງໃສ່ນັອດເນາະ ຖືວ່າແໜ້ນເດ້ເນາະ. ຮຽບຮ້ອຍ ໃສ່ເລີຍ ໃສ່ນັອດເລີຍ. ຄິດວ່າດົນ ເຈາະບໍ່ໄດ້ດົນເນາະ. ບໍ່ດົນດອກ ຄາວດຽວ ແປັບໆໆ. ອົາກະພຸຍຕໍ່ພີ່ນ້ອງເອີຍ ເພາະວ່າມັນສູງແດ່ ບໍ່ຮອດ ບໍ່ແມ່ນວ່າສູງແດ່ ແຕ່ມັນສູງຫັ້ນແຫຼະ. ເອົາເນາະ ຜູ້ໜຶ່ງເຈາະ ຜູ້ໜຶ່ງ ດຽວເຮົາຈັບໄປກໍໄດ້ ເປື້ອນເດ້ ໄດ້ບໍ່? ຄືຊິໄດ້ຢູ່. ບັດແລ້ວນີ້ ຈັກໜ່ອຍມີກະແຈກໍເອົາກະແຈມາໃສ່ເນາະ ບັດນີ້ເນາະ. ໂດຍ ໂດຍ. ຕອນນີ້ມັນມີກະແຈ ມັນຖືກກະແຈຫຍັງນີ້? ແຈ 19. 19 ເນາະ. ມັນມີຢູ່ບໍ່ໃນລົດອັນ 19? ເຮືອນເທວະດາພີ່ນ້ອງ. ງາມ. ສະບາຍດີເດີນ້ອງ. ສະບາຍດີ. ສະບາຍດີນ້ອງສາລີ ສະບາຍດີເດີ. ໂດຍ ສະບາຍດີ ໃນໄທ ແລະ ຕ່າງປະເທດ ແລະ ຄົນຢູ່ບ້ານກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ເບິ່ງເຮືອນນ້ອງສາລີພີ່ນ້ອງເອີຍ. ເອົາຄົນໜຶ່ງເຈາະ ຄົນໜຶ່ງໃສ່ພີ່ນ້ອງເນາະ. ໄມ້ເຊື້ອລາສີນັ້ນຈະມັກ ເຊື້ອລາ ມັກ ມັກ ສີນີ້ງາມ ງາມກວ່າສີ ຄັກເນາະ. ໂດຍ. ຄວາມສູງໄປເລື້ອຍ ຮຽບຮ້ອຍພີ່ນ້ອງເອີຍເນາະ. ເອົາມາແລ້ວບໍ່ນັ້ນ ບໍ່ ຂອງໄທປູກ ລອງເບິ່ງ ລອງເບິ່ງ ປວດແຂນ. ຮອດບໍ່? ລະວັງເດ້ ບໍ່ໄດ້ແທກບໍ່ ຫຼືວ່າປະມານເອົາເລີຍ? ປະມານເອົາເຄິ່ງເລີຍ. ໄປເລີຍ. ຮຽບຮ້ອຍ. ຈະບໍ່ໃສ່ແວ່ນບໍ່? ຄືວ່າບໍ່ມີ. ໂອ້ ໄປເລາະໃສ່ອີກແລ້ວບັດນີ້ ມີແລ້ວແວ່ນນີ້ເດ້ ພໍ່ຊ່າງລາມລືມໃສ່ແວ່ນພີ່ນ້ອງເອີຍ ແຕ່ໄປເລາະໃສ່ອີກຈັກໜ່ອຍ. ບໍ່ແມ່ນແນວນັ້ນ ເຂົາໃສ່ແຕ່ພຸ້ນມາພີ້ ບັດຊິແອ້ມແນວໃດອີກ. ແມ່ນ ແມ່ນ ຕົວນີ້ຄືກັນ. ໃສ່ແວ່ນຂຶ້ນມາຖືກກັບຖອດອອກ ລົງ. ຈັບໂລດ ຈັບປາຍເຫຼັກໂຕະອູ້. ໂອ້ ກໍປ່ຽນກັນພີ່ນ້ອງເອີຍ ເມື່ອກີ້ກໍຊ່າງລາມເຈາະ ແລ້ວກໍໃສ່ ເພາະວ່າເປັນເຮັດ ແຕ່ວ່າຊ່າງລາມໃສ່ນັອດບໍ່ຖືກ ລົງ ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ກະມາກະກັບທີມງານ ບ່າວອານົງ ບ່າວຕິງທອງ ແຕ່ວ່າບ່າວຕິງທອງເພິ່ນໄປຫານ້ອງຝົນຢູ່ ພີ່ນ້ອງເອີຍເນາະ. ທາງບ່າວຕູນເອງກະອັບເດດຖ້າຢູ່ນີ້ ພີ່ນ້ອງເອີຍ ກະຈັກໜ່ອຍວ່າຊິໄປຕໍ່ອີກ ໄປຫານ້ອງບອງ ພີ່ນ້ອງ. ມື້ນີ້ກະໝົດມື້ ໄປຫານ້ອງບອງ ໄປຫານ້ອງນ້ອຍ ພີ່ນ້ອງ ກະພາທາງບ່າວຕິງທອງເພິ່ນໄປ ພີ່ນ້ອງເນາະ. ຮຽບຮ້ອຍ. ເປັນຈັ່ງໃດອ້າຍ ແລ້ວບໍ່? ແລ້ວ ມື້ອື່ນອີກ ຍັງອີກ ເພາະວ່າ ຍັງອີກກົກໜຶ່ງບໍ່ຊິເຈາະນີ້? ແມ່ນ ເອົາເຈາະກ່ອນ ດຽວກະຊິຖາມໜ້ອຍໜຶ່ງ. ບໍ່ ມື້ອື່ນ ມື້ອື່ນບໍ່? ເພາະວ່າຍັງບໍ່ທັນໄດ້ໂອ້ໂຫ. ອໍ ໂດຍໆ ເນາະ ໂດຍ ສະບາຍດີອີກຄັ້ງເດີ ໂດຍ ໂດຍ. ແມ່ນ. ຖືວ່າຮຽບຮ້ອຍ ແອ້ມ ອັນມຸງນີ້ມື້ເຊົ້ານີ້ບໍ່ແລ້ວນີ້ ຫຼືວ່າມື້ວານນີ້? ມຸງ ແມ່ນ ມື້ວານນີ້ ມື້ວານນີ້. ໂອ້ ມັນມືດ ເອົາທາງນີ້ກ່ອນ ອ້າຍແດງ ມັນມືດ. ຈັ່ງໃດ? ແມ່ນ. ສະແດງວ່າຊິເລີກແລ້ວເນາະນີ້ເນາະ. ເຈົ້າ ເຈົ້າ ເຈົ້າ. ຊິເລີກ ຊິພັກວຽກ ເພາະວ່າມື້ນີ້ກໍຝົນຕົກບໍ່ຢູ່ນີ້? ຝົນຕົກຢູ່. ກໍໄດ້ເຮັດຫຼາຍເຕີບຢູ່ບໍ່? ແມ່ນ ເພາະວ່າເຮົາກໍບໍ່ໄດ້ອັນນະ ບໍ່ໄດ້ຕາກຝົນເດ້. ໂດຍ ໂດຍ ໂດຍ. ເຮົາມຸງແລ້ວ ແລ້ວເຮົາກໍເຮັດແຕ່ທາງລຸ່ມ. ໂດຍ ໂດຍ ແຕ່ວ່າ ມັນກໍສະດວກຢ່າງໜຶ່ງ. ທາງທີມງານຊ່າງເຮົາກໍເຮັດຕາມງົບຕາມທີ່ມີຫັ້ນນະ. ຈະໄດ້ໄມ້ນີ້ພໍແລ້ວບໍ່? ພຽງພໍບໍ່? ໄມ້ນີ້ຍັງໄມ້ແປ້ນ ຍັງໄມ້ແປ້ນປູບໍ່? ແມ່ນ. ປະມານຈັກແຜ່ນ? ປະມານ ປະມານ 16 ແຜ່ນ. ຕົວນີ້ຍັງບໍ່ມີງົບເທື່ອເນາະ. ໄມ້ແອ້ມເດ້ ອ້າຍນົງເພິ່ນວ່າມີແລ້ວບໍ່? ໄມ້ແອ້ມນີ້ກໍຍັງ ຍັງເນາະ ຍັງບໍ່ທັນໄດ້ມີ. ແລ້ວກໍວົງກອກວົງກົບກໍຍັງເນາະ. ຍັງ. ແຕ່ວ່າຫຼາຍເຕີບເນາະທີ່ຍັງຫັ້ນນະ. ທີ່ຍັງບໍ່ມີກໍຍັງຫຼາຍເຕີບເນາະ. ໄມ້ແປ້ນນີ້ກໍ ອັນນີ້ແມ່ນໄມ້ທີ່ໄປເອົານຳອ້າຍແມ່ນບໍ່ນີ້? ແມ່ນ. ໄມ້ອ້າຍແດງແລ້ວນີ້. ແມ່ນ 37 ແຜ່ນ. 37 ແຜ່ນ. ແມ່ນ. ເພິ່ນວ່າຊິເອົາໄມ້ນັ້ນໃສ່ໄດ້ບໍ່? ອັນແຫຼະ ຈະເອົາໄມ້ຕົວນັ້ນແຫຼະໃສ່ມື້ອື່ນ. ແຕ່ວ່າຄິດວ່າ ໂອ້ ມັນຊິເຂົ້າກັນບໍ່ ມັນບາງ ແຕ່ມັນບໍ່ເຂົ້າກໍຈຳເປັນແຫຼະເນາະ ມັນບໍ່ມີນະ. ໂດຍ ກໍຢາກຮູ້ວ່າ ຢາກຮູ້ນຳອ້າຍແດງວ່າໄມ້ຫັ້ນມັນໂອເຄບໍ່ ມັນແໜ້ນຢູ່ບໍ່? ຖາມວ່າແໜ້ນບໍ່ ກໍແໜ້ນ ຫາກເຮົາກໍບໍ່ໝັ້ນໃຈ. ມັນໄມ້ອີສັງຫັ້ນ? ໄມ້ຕີນເປັດເນາະ. ຕີນເປັດ. ກໍບໍ່ໝັ້ນໃຈ ຢ້ານວ່າມັນມອດມັນຫຍັງຫັ້ນນະ. ບັນຫາຕົວນັ້ນແລ້ວເນາະ ບັນຫາ. ບັດນີ້ເຮົາເຮັດມາແລ້ວມັນມອດລະ ແກະອອກຈັ່ງໃດລະບາດ. ແລ້ວມັນບໍ່ມີ ເຮົາກໍຊິໃສ່ເລີຍຫັ້ນແຫຼະ. ໂດຍໆ. ເພາະວ່າມັນບໍ່ມີຫັ້ນເດ້ ເພາະວ່າເຮົາກໍຢາກເຮັດຢາກພ້າວມັນແລ້ວເນາະ ແຕ່ວ່າແລ້ວ ທາງຊ່າງມັນກໍມີວຽກ ໂດຍ ຊ່ວງນີ້ລົງໄຮ່ລົງນາກໍຄຸມໄປ ມັນແລ້ວກັນວ່າ ຢ່າງໜ້ອຍກໍໃຫ້ໄດ້ປູກ່ອນ. ແມ່ນ. ອັນອື່ນນີ້ແລ້ວບໍ່ແລ້ວກໍຄ່ອຍວ່າກັນ. ແມ່ນ. ມີງົບຈຶ່ງກັບມາໃໝ່. ໂອເຄ. ບໍ່ມີກໍພັກຜ່ອນກ່ອນ. ກໍຕ້ອງໄປຕາມແຜນແຫຼະເນາະ. ແມ່ນ ເພາະວ່າບໍ່ມີ ທາງທີມງານເຮົາກໍບໍ່ມີງົບ. ແມ່ນ. ບ່າວຕຽງທອງເພິ່ນກໍວ່າບໍ່ມີແລ້ວນະ. ກໍເອົາເປັນວ່າເປັນການ ລັກສະນະເປັນການພັກຜ່ອນຂອງທີມງານຊ່າງເຮົາ. ເຈົ້າໆ. ມາເຮັດຢູ່ນີ້ຈັກມື້ລະ ໄດ້ລະບໍ່ ທິດໜຶ່ງບໍ່ໄດ້ເນາະ. 10 ມື້. 10 ມື້ບໍ່? ແມ່ນ. ອໍ ທິດປາຍແລ້ວພີ່ນ້ອງເນາະ. ຖືວ່າຄາວໜຶ່ງເດ້ ເບິດໜຶ່ງຊື່ ໆ. ແຕ່ວ່າເຮົາກໍວ່າມັນດົນເດ້. ດົນບໍ່? ແມ່ນແລ້ວເນາະ ເພາະວ່າຫ່າງຈາກບ້ານແລ້ວເນາະ. ແມ່ນ. ຄິດຮອດລູກເຕົ້າ ໂດຍສະເພາະຊ່າງລາມ ໂດຍສະເພາະຊ່າງລາມມັນຄິດຮອດລູກເມຍແຫຼະ. ກໍຖືວ່າທີ່ຍັງບໍ່ທັນຄົບ ກໍຖືວ່າທີ່ຕ້ອງການແທ້ໆຕອນນີ້ນີ້ ອ້າຍຄິດວ່າແມ່ນຫຍັງທີ່ຕ້ອງການແທ້ໆ? ຕ້ອງການແທ້ໆກໍໄມ້ປະຕູນີ້ແຫຼະ ປ່ອງອ່ຽມເນາະ ເຮົາ ຄັນວ່າມັນໄດ້ແລ້ວ ເຮົາກໍຢາກໃສ່ຍ້າຍໄປເລີຍ. ໂອ້ ເພາະວ່າລູກຕັ້ງເຮົາກໍມີແລ້ວ. ແມ່ນ ເພາະວ່າລູກຕັ້ງເຮົາມີ ຢາກ ແມ່ນ ຢາກໄດ້ວົງກົບວ່າຊັ້ນຊະ. ແມ່ນ. ວົງກົບກັບແປ້ນປູນີ້. ເຈົ້າ ເຈົ້າ ເຈົ້າ. ສອງຢ່າງນີ້ຕອນນີ້ ວົງກົບກັບແປ້ນປູ. ເພາະວ່າຄັນຊິປະຈັ່ງຊັ້ນກໍຢ້ານວ່າມັນຊິເສຍຫາຍ. ແມ່ນ. ຄັນຊິປະຈັ່ງຊັ້ນເລີຍມັນຊິເສຍ. ແມ່ນ. ຄັນວ່າບໍ່ມີໃຜເບິ່ງຊີ້ນະ. ນີ້ກໍຄັນວ່າເຮົາເຮັດແລ້ວນີ້ ເຮົາປູແລ້ວ ເຮົາກໍເອົາໄມ້ສິ່ງທີ່ວ່າມັນຍັງຫັ້ນນະ ຄັນວ່າມັນນະ ກໍເຮົາເອົາມ້ຽນຢູ່ເທິງກໍໄດ້. ຕອນນີ້ເຮົາກໍໝັ້ນໃຈແດ່ ໝູ່ຊິເອົາກໍຍາກຫັ້ນນະ. ໂດຍໆ. ຖ້າພໍເພິ່ນກໍ ທາງນ້ອງສາລີຊິໄດ້ມາເຝົ້າຄືເກົ່າ. ກໍໄດ້ມານອນຢູ່ນີ້ແຫຼະ. ແມ່ນ. ມານອນເຝົ້າ ນອນກໍສະບາຍແລ້ວ ມັນ ເອົາຜ້າບັດມາມຸງໃຫ້ ມຸງແອ້ມ ບໍ່ແມ່ນມຸງ. ແມ່ນ. ບັດມາແອ້ມໃຫ້ ພໍໄດ້ນອນ ນອນເຝົ້າແດ່. ຄືຈັ່ງຊີ້ແຫຼະ ຄືງົບອີ່ຫຍັງກໍບໍ່ມີແຫຼະ ແຕ່ວ່າມື້ອື່ນກໍຊິເດີນທາງເມືອບໍ່ ຫຼືວ່າແນວໃດ? ມື້ອື່ນບໍ່? ຍັງ ຍັງຊິມ້ຽນ. ຍັງ ໃຫ້ມັນເກັບ ຍັງຫຼາຍຢູ່. ຍັງເກັບຢູ່ເນາະ. ແມ່ນ. ຖ້າວ່າເບິ່ງມັນ ທາງບ່າວນົງເພິ່ນວ່າ ຄັນມັນບໍ່ມີແທ້ໆກໍ ແມ່ນໆ ຊິໄດ້ເມືອກ່ອນ. ແມ່ນໆ. ເອົາມາເຮັດວຽກເຮັດງານຢູ່ເຮືອນຢູ່ບ້ານກ່ອນ. ແມ່ນໆ ເພາະວ່າງົບກໍແບບສ່ວນຫຼາຍກໍມາທາງບ່າວນົງຫັ້ນນະ. ເຈົ້າໆ. ຖ້າເພິ່ນວ່າຈັ່ງໃດກໍວ່າຈັ່ງຊັ້ນແຫຼະ. ແມ່ນ. ນະ ທາງບ່າວຕຽງທອງກໍເພິ່ນກໍວ່າບໍ່ມີຄືກັນເນາະ. ເອົາ ຂອບໃຈຫຼາຍໆ ອ້າຍ ຂອບໃຈ ຂອບໃຈ. ໂດຍໆ. ລອງມາຊື່ໆນີ້ ມັນບໍ່ມີຫຍັງເດ້ອ້າຍ. ໂອເຄ ບໍ່ເປັນຫຍັງ. ມື້ວານນີ້ກໍມີລົດໃຫ້ບໍ່ ມື້ວານນີ້. ເຈົ້າ. ຂອບໃຈເດີທີ່ມີລົດ ບາງເທື່ອມື້ແລງກໍຊິປະນີ້ອີກ. ໂອເຄ ບໍ່ເປັນຫຍັງ. ເພາະວ່າຍັງຊິພາອ້າຍຕຽງທອງເພິ່ນໄປຫານ້ອງບອງ. ອ້າຍຕຽງເພິ່ນວ່າຊິເອົາເອື້ອຍນ້ອງບອງໄປໂຮງໝໍ. ໂອ້. ຊິຖ້າໄປມື້ອື່ນ ແຕ່ວ່າມື້ອື່ນຢ້ານບ້ານນ້ອງບອງນີ້ຄະລຳ ຢ້ານຄົນໃນຫ້າມອອກ ຄົນນອກຫ້າມເຂົ້າ. ບ້ານໃດ? ນ້ອງບອງນີ້ ບ້ານອາຫັງ. ບ້ານອາຫັງ. ແມ່ນ ຢູ່ຕິດບ້ານນ້ອງຫັ້ນແຫຼະ ບ້ານ. ໂອ້ ລາວບໍ່ສະບາຍບໍ່? ແມ່ນ ເອື້ອຍນ້ອງບອງຫັ້ນບໍ່ສະບາຍ. ໂອ້ ເຈັບ ເອີ້ນວ່າຫຍັງເນາະ ເຕະຈາມ ເຈັບມົດລູກນັ້ນແຫຼະ. ເຈັບຜູ້ຍິງຫັ້ນນະ. ກໍຊິໄປໂຮງໝໍ ກໍໄປກວດໄປເບິ່ງຫັ້ນນະ ທາງແພດທາງໝໍເພິ່ນຊິວ່າຈັ່ງໃດ. ນະ ເພາະວ່າມື້ອື່ນກໍນ້ອງເດີມເພິ່ນຊິເສຍຫຍ້າ ກໍຊິພາພວກ ແລະ ນ້ອງສະລອກ ນ້ອງສາລີໄປນຳກັນເລີຍ. ເພາະວ່າເຂົາຈ້າງເດ້ ກໍ ເຈົ້າ ພໍໃຫ້ມີລາຍໄດ້ແດ່. ເຈົ້າ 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 ແມ່ນໆ. ນ້ອງສາລີ ນ້ອງ ໂອເຄ ແມ່ນ້ອງສາລີຫຍັງ. ແລ້ວກໍນ້ອງສາລີຜູ້ນ້ອຍໆຫັ້ນ ກໍຊິເອົາໄປເລີຍ ໄປເສຍຫຍ້ານ້ອງເດີມ. ວ່າເພິ່ນຊິຈ້າງມື້ລະແສນ ເພິ່ນວ່າ. ໂອ້. ທາງຜູ້ໃຫຍ່ເພິ່ນຫັ້ນນະຈ້າງ. ແມ່ນໆ. ໂດຍໆ ຂອບໃຈຫຼາຍໆ ໄດ້ເດີ. ໂດຍໆ ໂດຍໆ ຂອບໃຈ. ຂະຫຍັນເອົາ. ເຈົ້າ ເຈົ້າ. ນ້ອງຊິໄປຫານ້ອງສາລີກ່ອນຄາວໜຶ່ງ. ໂດຍ ໄປກ່ອນໄດ້ເດີ. ເຈົ້າ ເຈົ້າ. ໂອເຄເນາະ ມັນຕ້ອງຊິໄປຫານ້ອງສາລີພີ່ນ້ອງເນາະ ບໍ່ຮູ້ວ່າຕອນນີ້ນ້ອງຢູ່ໃສ. ປາດ ສະບາຍດີ ຢູ່ມືດແທ້ ນ້ອງສາລີ ແມ່ນ້ອງສາລີ. ສະບາຍດີ ບ່າວອາຕູນ. ໄດ້. ໂດຍ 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 ໂດຍ. ເຮັດຫຍັງຢູ່ຫັ້ນ? ເຮັດຫຍັງຫັ້ນ? ປີ້ງຊີ້ນໃຫ້ຊ້າງ. ເອົານະ ນັ່ງ ນ້ອງສາລີ. ນ້ອງສາລີໜ້າເສົ້າ ດູແບບໜ້າເສົ້າໆ ເປັນອີ່ຫຍັງເດ້ເນາະ? ຂໍອະນຸຍາດເດີ. ໂດຍ. ເຮັດຫຍັງຢູ່ມື້ກີ້ນີ້? ປີ້ງຊີ້ນ. ຮະ? ປີ້ງຊີ້ນ. ປີ້ງຊີ້ນບໍ? ແປັບໜຶ່ງ ໂດຍ ໃຜວ່າໂທມາ? ພີ່ນ້ອງເອີຍ ເມື່ອກີ້ກໍອ້າຍບ່າວຕຽງທອງເພິ່ນໂທມາ ມາຖາມເອື້ອຍຂອງນ້ອງເດີມ ມີຊື່ວ່າຈັ່ງໃດ? ບ່າວຕູນກໍເກືອບບໍ່ຮູ້ ຊື່ນ້ອງແດດແມ່ນບໍ່? ໂດຍ. ເວົ້າກັນຕໍ່ພີ່ນ້ອງເອີຍເນາະ. ຈັ່ງໃດ ທາງອ້າຍບ່າວນົງກັບບ່າວຕຽງທອງເພິ່ນມາແຈ້ງແລ້ວບໍ່? ແຈ້ງແລ້ວ. ແຈ້ງວ່າຈັ່ງໃດ? ງົບບໍ່ມີ ເບິດແລ້ວ. ງົບເບິດແລ້ວເນາະ. ໂດຍ. ພີ່ນ້ອງເອີຍ ບໍ່ມີງົບເລີຍເນາະ. ໂດຍ. ທາງອ້າຍກໍບໍ່ມີຄືກັນ. ຢູ່ໄດ້ບໍ່ແນວນີ້? ເຮັດແນວນີ້ແລ້ວຢູ່ໄດ້ແລ້ວບໍ່? ສ່ຳນີ້ກໍມາຢູ່ເນາະ ຢູ່ບໍ່? ບໍ່ຢູ່ ຄັນວ່າ ຄັນຢູ່ໄດ້ຢູ່. ຢູ່ເນາະ ຄັນຢູ່ໄດ້ກໍຢູ່ເນາະ ຄັນຢູ່ບໍ່ໄດ້ກໍບໍ່ຢູ່ເນາະ. ໂດຍ. ຈຳເປັນແລ້ວເນາະ ຫາຜ້າບັດມາແອ້ມແລ້ວນີ້. ຄັນປູນີ້ນະ ມັນຈະໄດ້ຢູ່ ເອົາໄມ້ແປ້ນໄມ້ນັ້ນນະພີ່ນ້ອງເອີຍ ແຕ່ວ່າມັນຂະໜາດບໍ່ຄືກັນພີ່ນ້ອງ ຂະໜາດນ້ອຍ ມັນບໍ່ຄືກັນ ກໍຢ້ານວ່າມັນຊິບໍ່ງາມພີ່ນ້ອງ. ແຕ່ກໍເຮັດຈັ່ງໃດກໍເຮັດເທົ່າທີ່ມີພີ່ນ້ອງເອີຍເນາະ. ເນາະ. ໂດຍ. ກໍເປັນເລື່ອງໜ້າເສົ້າເນາະ ມື້ນີ້ກໍທາງງົບທາງທີມງານເຮົາກໍເບິດແລ້ວ ບໍ່ມີເລີຍ. ມັນທີ່ຍັງຕ້ອງການແທ້ໆຕອນນີ້ກໍຄື ເພາະວ່າຢາກໄປເທື່ອລະຂັ້ນເທື່ອລະຕອນພີ່ນ້ອງເນາະ. ກໍຢາກໄດ້ວົງກົບປະຕູ ແລ້ວກໍແປ້ນປູພີ່ນ້ອງເນາະ ເພາະວ່າໄມ້ເສັ້ນເຮົາມີແລ້ວ ໄມ້ເສັ້ນຄືໄມ້ອັນນີ້ ໃນເມື່ອເຮົາມີໄມ້ເສັ້ນແລ້ວ ເຮົາຕ້ອງຢາກປະກອບອັນນີ້ ຢາກໃສ່ໄມ້ວົງກົບເນາະ. ສຳລັບບານປະຕູນີ້ເອົາໄວ້ນຳຫຼັງກ່ອນກໍໄດ້ພີ່ນ້ອງເອີຍ ໃສ່ຍາມໃດກໍໄດ້ສຳລັບບານປະຕູ. ແຕ່ຕອນນີ້ມັນຢາກໄດ້ວົງກົບ ວົງກົບນີ້ບໍ່ຮູ້ວ່າເພິ່ນຊິໃຊ້ເທົ່າໃດເນາະ. ສະບາຍດີ. ໂດຍ ສະບາຍດີເດີ ໂດຍ ໂດຍ ໂດຍ. ທາງອ້າຍບ່າວອານົງກັບອ້າຍບ່າວຕຽງທອງເພິ່ນມາແຈ້ງແລ້ວເນາະ ຂ່າວເນາະ. ໂດຍ. ຂ່າວກໍຮູ້ສຶກວ່າບໍ່ຢາກດີປານໃດ. ໂດຍ. ຄັນແນວນີ້ເລີຍຢູ່ໄດ້ບໍ່? ຢູ່ໄດ້ ຊິເຮັດຈັ່ງໃດ ບໍ່ມີງົບ ໄດ້ສ່ຳນີ້ເຮົາກໍຢູ່ສ່ຳນີ້. ເອົ້າ ກໍບໍ່ວ່າກັນ ກໍມີແຕ່ວ່າຢາກໃຫ້ທາງນ້ອງສາລີ ແລ້ວກໍແມ່ນ້ອງສາລີ ຂອບອົກຂອບໃຈຜູ້ໃຫຍ່ໃຈດີທີ່ຊ່ອຍເນາະ ທີ່ເພິ່ນໄດ້ຊ່ອຍ ເຖິງແມ່ນວ່າເພິ່ນໄດ້ຊ່ອຍສ່ຳນີ້ກໍຢ່າ ແຕ່ດ້ວຍຄວາມວ່າເພິ່ນຊ່ອຍນະ ກໍຂອບອົກຂອບໃຈເພິ່ນເດີ. ເອົານ້ອງສາລີກ່ອນ. ໂດຍ ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ຊ່ວຍທຸກສິ່ງທຸກຢ່າງ ຊ່ວຍເຂົ້າ ຊ່ວຍຊື້ເຂົ້າ ຊ່ວຍຊື້ໂສ້ງເສື້ອ ແລະກໍປັບດິນ ຊື້ດິນ ເຮັດເຮືອນ. ເຖິງວ່າເຮືອນຊິບໍ່ແລ້ວກໍພໍໃຈ ແຕ່ສ່ຳນີ້ກໍພໍໃຈ. ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າຊິໄປໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີ ພໍ່ເດີ ແມ່ເດີ ສາທຸ. ສາທຸນະ. ໂດຍ. ທາງແມ່ນ້ອງສາລີອີກ ຂໍຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ຊ່ອຍໄດ້ສ່ຳນີ້ ແມ່ສາລີກໍດີໃຈແລ້ວ ໄດ້ສ່ຳໃດແມ່ສາລີກໍຊິຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທີ່ເມດຕາສົງສານ ສົ່ງເສີມໃຫ້ໃນຄອບຄົວແມ່ສາລີ ແລ້ວກໍຊື້ໃຫ້ເຂົ້ານ້ຳປາ ເຄື່ອງໃຊ້ ເຄື່ອງກິນຂອງຢາກ ແລ້ວກໍດິນດອນເຮືອນຊານ ກໍແມ່ສາລີກໍດີໃຈແລ້ວ ກໍຂໍໃຫ້ທາງຜູ້ໃຫຍ່ໃຈບຸນ ຂໍໃຫ້ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ, ຂໍໃຫ້ຈົງຈະເລີນ, ເຮັດທຸລະກິດຫຍັງກໍຂໍໃຫ້ລາບລື່ນ, ຂໍໃຫ້ເຮັງໆປັງໆ, ໄປທາງໃດກໍຂໍໃຫ້ຄົນຮັກຄົນຫອມ, ຂໍໃຫ້ລ່ຳໆລວຍໆ ທຸກປີທຸກຊາດເດີ ພໍ່ແມ່ເດີ, ທາງທີ່ພໍ່ແມ່ທີ່ຊ່ອຍແມ່ສາລີກັບນ້ອງສາລີ ກໍຂໍໃຫ້ສຸຂະພາບແຂງແຮງເດີ ສາທຸ. ສາທຸ ສາທຸເດີ. ອັນນີ້ກໍຄືການຂອບອົກຂອບໃຈຂອງຄວາມຮູ້ສຶກຂອງທາງແມ່ ແລະ ລູກເນາະ. ບ່າວຕູນກໍບໍ່ມີຫຍັງຄືກັນ ມາຊື່ໆເດີ. ໂດຍ. ກໍມີແຕ່ວ່າກໍ ໄດ້ເຫັນໜ້າທີມງານກໍດີໃຈແລ້ວ. ໂດຍ ຂອບໃຈ ຂອບໃຈ. ກໍມີແຕ່ວ່າອັບເດດເບິ່ງໃຫ້ທາງພໍ່ໆແມ່ໆ FC ເພິ່ນໄດ້ເບິ່ງໄດ້ເຫັນ. ອັນນີ້ກໍມັນມືດຕຶບຕາ ມັນຄ່ຳແລ້ວ ມັນຊິຄ່ຳແລ້ວ ກໍທາງທີມງານເຮົາກໍຊິໄດ້ກັບ ໂດຍ ຊິໄດ້ເມືອ. ກໍມີແຕ່ວ່າຊິໄດ້ເມືອແລ້ວນີ້, ມີແຕ່ວ່າຍັງລໍຖ້າໃຫ້ບ່າວຕຽງທອງມາຮັບ ແລ້ວກໍຊິເມືອເລີຍນີ້ເນາະ. ບໍ່ຫຼາຍກໍຫ່າງ ກໍແຕ່ວ່າຊິເມືອກ່ອນເດີ. ໂດຍ ໂດຍ ຂໍໃຫ້ທາງທີມງານເບິດທຸກຄົນ ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ, ຂໍໃຫ້ລ່ຳໃຫ້ລວຍ ໄປທາງໃດກໍຂໍໃຫ້ FC ທັງຮັກຫອມ ທັງທີມງານເບິດທຸກຄົນເດີ. ໂດຍ ສາທຸ ໂດຍ ເອົາ ກໍຊິໄດ້ເມືອກ່ອນເດີຊັ້ນ. ໂດຍ ໂດຍ ເດີນທາງປອດໄພ. ໂດຍ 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 ເອົາ. ເອົາ ກ່ອນອອກເດີນທາງກະຊິຖ່າຍທາງນີ້ກ່ອນພີ່ນ້ອງເອີຍເນາະ. ສຳລັບເຮືອນນ້ອງສາລີກະຊິສະຫຼຸບຄ່າວໆ ກໍຄືຕອນນີ້ງົບເຮົາໝົດແລ້ວພີ່ນ້ອງ, ງົບທາງທີມງານເຮົາບໍ່ມີແລ້ວພີ່ນ້ອງເນາະ. ເນາະ ກໍຄືຢ່າງທີ່ເວົ້າຫັ້ນແຫຼະພີ່ນ້ອງເອີຍ, ຕ້ອງການຕອນນີ້ກໍຄືວົງກົບ ແລ້ວກະແປ້ນປູອີກປະມານ 15 ແຜ່ນ, ທາງອ້າຍຊ່າງເພິ່ນເວົ້າ ກໍມີຢູ່ໂຕນັ້ນນັ້ນພີ່ນ້ອງ, ແຕ່ວ່າ ນັ້ນ ຂະໜາດມັນບໍ່ຄືກັນ ຢ້ານມັນຊິຂີ້ຮ້າຍເນາະ, ແຕ່ຄັນບໍ່ມີກໍຈຳເປັນຕ້ອງໄດ້ໃສ່ ກໍໃສ່ຕາມທີ່ມີພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍ, ແຕ່ລໍຖ້າໃຫ້ບ່າວຕຽງທອງເພິ່ນມາຮັບ ແລ້ວກໍຊິໄດ້ເດີນທາງເມືອພີ່ນ້ອງເນາະ. ໂອເຄ ບໍ່ເວົ້າຫຼາຍຢາຍຫ່າງ ກໍຕ້ອງຂອບອົກຂອບໃຈທາງ FC ທຸກທ່ານ ທີ່ຜູ້ໃດທີ່ເຂົ້າມາຊົມຄລິບບ່າວຕູນຕັ້ງແຕ່ຕົ້ນຈົນຈົບເນາະ, ກໍຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ, ມີແຕ່ວ່າເຈີກັນໃນຄລິບຕໍ່ໄປ, ທາງທີມງານເຮົາໄດ້ເຮັດຫຍັງ ກໍບ່າວຕູນກໍຈະໄດ້ອັບເດດໃຫ້ເບິ່ງພີ່ນ້ອງເນາະ. ໂອເຄ ບາຍບາຍ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ.